ບ່າວໄຊ ຄືຊິ ນີ້ ບ່າວໄຊ ຄວາມສົງໄສບ່າວໄຊ ນີ້ນະ ນີ້ ຕູ້ນີ້ ນີ້ປະເທດເພິ່ນບໍ່ ເປັນອາຊຽນແບັດເຕີຣີບໍ່? ບໍ່ແລ້ວ ບໍ່ແມ່ນບໍ່? ບ້ານເຮົາ ໂອ້ ບໍ່ໄດ້ແມ່ນແບັດເຕີຣີຂອງອາຊຽນໃດ໋ ບ້ານເພິ່ນ ໄດ້ ໄດ້ ແມ່ນ ນັ້ນຄືແມ່ນກະຖະໜົນຫົນທາງມັນຄືຮຸ່ງແທ້ຊະ ບໍ່ ແຕ່ວ່າບໍ່ແມ່ນເຈົ້າຂອງອັນນັ້ນ ບໍ່ແມ່ນເຈົ້າຂອງໄຟຟ້າເດ້ ແຕ່ວ່າເພິ່ນລວຍ ເຂົ້າໃຈບໍ່? ຢູ່ໃນລາວຫະ ບໍ່ແມ່ນຂອງລາວໃດ໋ ຂອງໄທ. ສະຫວັດດີຄັບ ພົບພໍ້ກັນອີກແລ້ວກັບບ່າວໄຊພາເລາະເນາະ. ມື້ນີ້ບ່າວໄຊໃຫ້ບ່າວຍອດ ຫຼືວ່າແຮງງານລາວ Channel ເປັນມືກ້ອງໃຫ້ເດີມື້ນີ້ພີ່ນ້ອງ. ສະຫວັດດີຄັບ ສະຫວັດດີຄັບ FC ບ່າວໄຊເບິດສູ່ຜູ້ສູ່ຄົນເນາະ ບ່າວໄຊພາເລາະເນາະ. ຖືວ່າມື້ນີ້ນະ ບ່າວຍອດຢາກໃຫ້ບ່າວໄຊນະ ຖາມ FC ແລ້ວກໍຖ້າຫາກບ່າວໄຊຮູ້ກໍອະທິບາຍ. ແມ່ນ ຢາກຖາມບ່າວໄຊນະ ແຕ່ບ່າວຍອດກໍຮູ້ຄ່າວໆແຫຼະ ແຕ່ຢາກຖາມບ່າວໄຊວ່າ ມັນແມ່ນຫຍັງບ່າວໄຊ ແນວນີ້ ຕູ້ນີ້ນະ ຕູ້ອີ່ຫຍັງ ບ່າວໄຊກໍຍັງບໍ່ຮູ້ວ່າຕູ້ຫຍັງຂອງປະເທດໄທ. ລະວັງເດ້ ເພິ່ນວ່ານີ້ຂຽນວ່າອັນຕະລາຍ ລະວັງໄຟຟ້າ ເພິ່ນວ່າສະເພາະເຈົ້າໜ້າທີ່ທີ່ກ່ຽວຂ້ອງເທົ່ານັ້ນ ເພິ່ນວ່າ. ນີ້ມັນຄືຫຍັງ ຂ້ອຍນີ້ນະ ມັນຄືວ່າໄຟລົງໃຕ້ດິນບໍ່ ຄືຈັ່ງໃດ? ນີ້ຄືນັ້ນ ອັນນີ້ບ່າວຍອດກະໄດ້ໄປຖ່າຍຄລິບກັບບ່າວຕົ້ນນະ ບ່າວຕົ້ນກໍອະທິບາຍໃຫ້ຟັງ ຄື ນີ້ຄືເພິ່ນເອົາລົງດິນ ເຂົ້າໃຈບໍ່? ໂອ້ ຄວາມພັດທະນາ ຄວາມຈະເລີນນະ. ເອົາລົງດິນປຸບ ດຽວເພິ່ນຊິເອົາໄປໃສຕໍ່ບັດນີ້? ນີ້ເດ້ ຂຶ້ນນີ້ ນີ້ ເຫັນບໍ່ນີ້? ນີ້ ແມ່ນໆໆ ຢ່າໄປຈັບເດ້. ໂອ້ຍ ນີ້ຄື ເຫັນບໍ່ສາຍໄຟນະ ເຫັນບໍ່ມັນຮຸ່ງນະ? ແລ້ວກໍມັນມີອັນນັ້ນເດ້ ມີສະວິດປິດເປີດ ເຫັນບໍ່ນີ້? ນີ້ເບິ່ງ ບ່າວຍອດຊິຖ່າຍເບິ່ງ. ເອົາ ຍົກຕົວຢ່າງນີ້ ຄືອັນນີ້ນີ້ ເຫັນບໍ່? ແມ່ນໆໆ ພີ່ນ້ອງ ໃນຄວາມທັນສະໄໝເນາະ. ແມ່ນ ຄືປະເທດເພິ່ນນະ ເພິ່ນເຮັດໃຫ້ແທ້ຈິງນີ້ ມັນລັບລົງມາຕູ້ອີກນີ້ ນີ້ນະ ເບິ່ງຕູ້ຄັກໆນີ້ ບ້ານເຮົາມີບໍ່? ເອົາ ບໍ່ມີ ເວົ້າຕົວະ FC ໄທອີກແລ້ວ. ໂອ້ ບັດນີ້ນີ້ ຂະໜາດບ່າວໄຊມາເຫັນຢູ່ໃນນີ້ ບ່າວໄຊກໍຍັງເຫັນຄັ້ງແລກນີ້. ບ່າວໄຊວ່າ ນີ້ ຄິດວ່າບ່າວໄຊວ່າຕູ້ແບບ ຕູ້ແບບວ່າຫຍັງນະ ເຂົາເຈົ້າກອກນ້ຳກິນໃນຖະໜົນນະແໝ. ໂອ້ ນີ້ໆ ເຫັນບໍ່ຫະ? ຢ່າໄປຈັບຕິ ຢ້ານອັນຕະລາຍ. ນີ້ນະພີ່ນ້ອງ ນີ້ເນາະ ນີ້ໆ ເບິ່ງໃກ້ໆດູ ບ່າວຍອດ. ນີ້ໆໆ ເຫັນບໍ່? ຈະມີມິເຕີເລີຍເດ້ ເຫັນບໍ່ນະ? ພີ່ນ້ອງເຫັນບໍ່ເນາະ? ນີ້ຄືເພິ່ນເອົາລົງດິນນະ ເພິ່ນເອົາລົງດິນ ຄືບ້ານເຮົາກໍຈະເປັນສາຍສະລຸງສັງລັງຢູ່ເນາະ ແຕ່ວ່າຖາມວ່າແນວນີ້ເບິດບໍ່ເນາະ ກໍແລ້ວແຕ່ເຂດເນາະ ແຕ່ວ່າເພິ່ນເລີ່ມຈະເອົາໂຕນີ້ມາໃຊ້ເດ້. ແມ່ນໆ ເພື່ອຈະໃຫ້ເກີດນັ້ນ ບ່າວໄຊ ເພື່ອຈະໃຫ້ເກີດແບບວ່າອັກຄີໄພ ຫຼືວ່າໄຟໄໝ້ໜ້ອຍລົງນະ. ໂອ້ ນີ້ຄືປະເທດໄທເພິ່ນເຮັດນະ. ສົມມຸດວ່າອີກຈັກປີນີ້ ບ້ານບ່າວໄຊນີ້ຈັ່ງຊິມີແບບນີ້ ບ່າວໄຊ? ບໍ່ເຫັນ ບ່າວໄຊຊັ້ນນີ້ອາດຊິບໍ່ເຫັນແບບນີ້ເລີຍພີ່ນ້ອງ. ຮະ? ບໍ່ເຫັນເລີຍ ເວົ້າຕາມຕົງ ບໍ່ເຫັນເລີຍແບບນີ້ ຊິບໍ່ເຫັນເລີຍ. ບ່າວໄຊກໍຄືຊິບຸນບໍ່ຮອດປານນັ້ນດອກໄປ. ເອົາ ຫຼັກໄຟບ້ານບ່າວໄຊແບບໃດ? ຫຼັກໄຟບ້ານບ່າວໄຊນະ? ໂອ້ຍ ຫຼັກໄຟບ້ານບ່າວໄຊນະ ຄືໄດ້ແຄ່ເສົາປູນຂຶ້ນໄປຢ່າງດຽວທຸກວັນນີ້. ເສົາປູນແບບນີ້ ນີ້ເສົາປູນແບບນີ້ແຫຼະນີ້ ສ່ຳນີ້ແຫຼະ ດີສ່ຳນີ້ແຫຼະນີ້ ປະມານນີ້ແຫຼະ. ມີແຕ່ເສົາປູນແບບນັ້ນ. ແມ່ນ ບ້ານບ່າວໄຊນະ ຖືແບບນີ້ກໍເຄີຍເຫັນຢູ່ໃນປະເທດໄທນີ້ ແລ້ວກໍບໍ່ໄດ້ເຫັນບໍ່ແບບນີ້ນະ? ບໍ່ ກຳລັງເຫັນຄັ້ງແລກນີ້. ກຳລັງເຫັນຄັ້ງແລກ. ເອົາ ມາເມືອງໄທຄືບໍ່ໄດ້ເບິ່ງ ສັງເກດເບິ່ງ? ບໍ່ໄດ້ສັງເກດເດ້ ບ່າວໄຊກໍມາຜູ້ດຽວ ກໍຈະວ່າຕູ້ເຂົາເຈົ້າກອກນ້ຳກິນເດ້. ນີ້ແຫຼະ. ຢ່າໄປຈັບອັນໃດນີ້ ເພິ່ນບອກອັນຕະລາຍ. ຈັບຢູ່ ຄັນມັນຈັບໄດ້ກໍຊິຈັບກອດເອົາ. ຢ່າໄປກອດໄດ໋ ໄຟຊັອດໄດ໋. ໂອ້ ນີ້ແຫຼະພີ່ນ້ອງ ບ້ານເພິ່ນເນາະ ຄວາມທັນສະໄໝ ເບິ່ງນະພີ່ນ້ອງ ຄືວ່າປະເທດເພິ່ນກຳລັງພັດທະນາຕໍ່ເນື່ອງ ຄືປະເທດໄທ ບ່າວໄຊບອກກັບ ເພາະວ່າບ່າວໄຊໜຶ່ງບໍ່ເຄີຍໄດ້ໄປໃສເນາະ ປະເທດອື່ນບ່າວໄຊກໍບໍ່ໄດ້ໄປ ບ່າວໄຊພູດໄດ້ເຕັມປາກ ຄືປະເທດໄທ ປະເທດແລກທີ່ບ່າວໄຊໄດ້ມາສຳຜັດ. ນີ້ແຫຼະບ່າວຍອດ ໜຸ່ມລາວງົງ ພີ່ນ້ອງ ໜຸ່ມລາວງົງເນາະວ່າ ນີ້ມັນຄືອະໄລເນາະ ຕູ້ໄຟຟ້າເນາະ ນັ້ນກໍຄືແບບວ່າ ຫາສາຍໄຟຍັງບໍ່ເຫັນ. ເອົາ ມັນຄືຮຸ່ງອັນນີ້ ເອົາ ນັ້ນແຫຼະ ປັນຫາວ່າມັນຄື ເອົາ ນີ້ ບ່າວໄຊເຫັນບໍ່? ນີ້ ເອົາ ນີ້ ມັນບໍ່ໄດ້ແມ່ນແຜງໂຊລາເຊວເດ້ ບ່າວໄຊແນມເບິ່ງໄໝ? ເນາະ. ເອົາ ມັນມີແຕ່ວ່າໄຟ ດອກໄຟກໍຮຸ່ງໄປເລີຍນີ້. 6 ໂມງນີ້ມັນໄຕ້ເອງ. ໂອ້ 6 ໂມງນີ້ມັນຈະມີອັດຕະໂນມັດຂອງມັນ. ນີ້ຄື ແຕ່ກີ້ບ່າວຍອດວ່າ ໄຟໂຊລາເຊວເນາະ ບໍ່ແມ່ນໄຟໂຊລາເຊວ. ແມ່ນ ແມ່ນ ນີ້ແຫຼະ ຕູ້ແບບນີ້ໄງ. ອໍ ໂຕ ບໍ່ແມ່ນວ່າຊິມີຕູ້ດຽວນະ ແຕ່ລະຈຸດ ແຕ່ລະຈຸດ. ໂອ້ ບ່າວໄຊ ບ່າວໄຊ ຍ່າງເບິ່ງເດີ ຍ່າງ ຍ່າງ ຍ່າງ. ນີ້ພີ່ນ້ອງ ເຮົາໄປເຫັນເສົາລະຕົ້ນບໍ່ ບ່າວຍອດ? ບໍ່ຮູ້ຄືກັນອັນນີ້ນະ ແຕ່ຮູ້ແຕ່ວ່າຕູ້ໄຟນະ ບ່າວຍອດຮູ້ແຕ່ວ່າຕູ້ໄຟ. ທັນສະໄໝປະເທດເພິ່ນ ຄິດວ່າປະເທດເຮົາຄືຊິເຮັດບໍ່ໄດ້ເນາະ ແບບນີ້. ໃໝ່ໃຫຍ່ດີເນາະ. ບ່າວໄຊເນາະ ມາຢອດນີ້ ມີອີກແລ້ວບ່າວໄຊນະ. ນີ້ມາອີກແລ້ວ ເບິ່ງຕິເຈົ້າ. ໂອ້ ມັນແມ່ນຫຍັງກັນແທ້? ມັນແມ່ນບໍ່ຄືເຮົາເວົ້ານີ້ບ່າວໄຊ? ອັນຕະ ອັນຕະລາຍ ພີ່ນ້ອງ ອັນຕະລາຍ ເພິ່ນວ່າອັນຕະລາຍເດ້ບ່າວໄຊເດ້. ໂອ້ຍ ອັນຕະລາຍກໍຢູ່ຫັ້ນແຫຼະ ກໍມັນກໍຄືແນມເບິ່ງຈັ່ງຊີ້ ກໍຄືວ່າບໍ່ເປັນຕາມີຫຍັງນະ. ບໍ່ເປັນຕາອັນຕະລາຍນະ. ແຕ່ວ່າເພິ່ນຂຽນຊັດເຈນເດ້ບ່າວໄຊ. ເພິ່ນຂຽນນະ ເພິ່ນຂຽນຊັດເຈນວ່າ ລະວັງອັນຕະລາຍໄຟຟ້າ ເວົ້າງ່າຍໆເນາະ. ເຂົ້າໄປໃກ້ ບໍ່ໃກ້ ຢ້ານກະແສໄຟມັນອັນຕະລາຍ. ບໍ່ນະ ສົມມຸດວ່າຄືນີ້ ການໄຟຟ້າສ່ວນພູມິພາກ ຄືອັນນີ້ນີ້ມັນຈ່າຍທົ່ວນີ້ບໍ່ ຫຼືວ່າມັນຈ່າຍແຄ່ນີ້? ຢາກໃຫ້ FC ເນາະ ຄອມເມັນມາໃນຊ່ອງບ່າວໄຊລອງເບິ່ງວ່າ. ຄືວ່າບ່າວໄຊກໍບໍ່ຮູ້ວ່າຈ່າຍແບບໃດນະພີ່ນ້ອງເນາະ ບໍ່ຮູ້ເດ້. ສະເພາະຕົ້ນບໍ່ ຫຼືວ່າທົ່ວເຂດນີ້ເນາະ? ແມ່ນ ບໍ່ແມ່ນຊິວ່າມີກໍມີ. ໂອ້ ມີອີກ ບ່າວໄຊ ເອີ ຍ່າງໄປເບິ່ງນີ້ ປ້າ ພີ່ນ້ອງ ບໍ່ແມ່ນແຕ່ໝ່ອງນັ້ນໝ່ອງດຽວເດ້ພີ່ນ້ອງ ໜຶ່ງ ຢູ່ນີ້ແຮ່ງສອງບ່ອນເລີຍ ນີ້ນະ. ພີ່ນ້ອງເນາະ ມີທັງສອງຂ້າງເນາະ ບໍ່ແມ່ນວ່າມີແຕ່ຂ້າງດຽວເນາະ ມີທັງສອງຂ້າງ ຂ້າງຖະໜົນເລີຍ. ບໍ່ຢອດນີ້ ແຕ່ວ່າ ໂອ້ ຕົວນີ້ຄືຊິ ເພິ່ນຄືຊິບໍ່ທັນໃຊ້ບໍ່ຢອດຕົວນີ້. ເປັນຫຍັງ? ເພິ່ນວ່ານີ້ຄືບໍ່ມີໄຟຂຶ້ນເນາະ ນີ້ຄືຊິ ເພິ່ນຄືຊິບໍ່ໃຊ້ນີ້ ເພາະວ່າບໍ່ມີໄຟຂຶ້ນນີ້. ເພາະວ່າໜຶ່ງມາມັນກໍບໍ່ມີຕົ້ນເສົາຕົງນີ້ນະ. ອໍ ບໍ່ມີໄຟ ຢ່າໄປຈັບ ບໍ່ມີໄຟກໍໄດ້. ໂອ້ຍ ໂອ້ ຍ ເບິດແລ້ວ ໂອ້ຍ ຍັງຢູ່ ຍັງຢູ່ ຍັງ ເບິ່ງໄປເນາະ ໄປເລື້ອຍໆ. ເປັນຈັ່ງໃດບ່າວໄຊ ຄືຊິ ນີ້ແຫຼະ ບ່າວໄຊ ຄວາມສົງໄສບ່າວໄຊ ນີ້ນະ ນີ້ ຕູ້ນີ້ ນີ້ປະເທດເພິ່ນບໍ່ ເປັນອາຊຽນແບັດເຕີຣີບໍ່? ບໍ່ແລ້ວ ບໍ່ແມ່ນບໍ່? ບ້ານເຮົາ. ໂອ້ ບໍ່ໄດ້ແມ່ນແບັດເຕີຣີຂອງອາຊຽນໃດ ບ້ານເພິ່ນ ໄດ້ ໄດ້ ແມ່ນ ນັ້ນຄືແມ່ນກັບຖະໜົນຫົນທາງ ມັນຄືຮຸ່ງແທ້ຊະ. ບໍ່ ແຕ່ວ່າບໍ່ແມ່ນເຈົ້າຂອງອັນນັ້ນ ບໍ່ແມ່ນເຈົ້າຂອງໄຟຟ້າເດ້ ແຕ່ວ່າເພິ່ນລວຍ ເຂົ້າໃຈບໍ່? ຢູ່ໃນລາວຫາ ບໍ່ແມ່ນຂອງລາວໃດ ຂອງໄທໃດ ຂອງບໍລິສັດໄທທີ່ໄປສ້າງນະ. ໃຫ້ບ້ານເຮົາກໍໄດ້. ກໍມີຫຼາຍບໍລິສັດ ຫຼາຍເຂື່ອນນະ ຫຼາຍເຂື່ອນທີ່ເປັນຂອງໄທ. ເອົາ ຄືນີ້ນີ້ ເພິ່ນຊື້ນຳເຮົາ ເພິ່ນສ້າງເຂື່ອນເຮົາແລ້ວຂາຍເຮົາໃດ. ນີ້ນະ ນີ້ນະ ບໍ່ ແມ່ນ ນີ້ເບິ່ງຂອງເພິ່ນນີ້ ເຫັນບໍ່ ຮຸ່ງ. ໂອ້ຍ ສະຫວ່າງ ຢູ່ ຂະໜາດບໍ່ໄດ້ແບັດເຕີຣີຂອງອາຊຽນເດ້ ບ້ານເຮົາໄດ້ແບັດເຕີຣີຂອງອາຊຽນນະ. ໂອ້ຍ ຍ່າງໄປຈົນຕຳຕໍ ຄືເບິ່ງຢູ່ ມັນມືດ ເວົ້າງ່າຍ ຕ້ອງຫາໄຟສາຍໂທລະສັບເຮົາສ່ອງໄປຈັ່ງຍ່າງໄດ້. ດີບໍ່ດີຢຽບງູອີກ. ງູມາໃສອີກບັດນີ້? ໂອ້ຍ ຈະຮູ້ແລ້ວ ບໍ່ເຫັນຮຸ່ງເນາະ ກາງຄືນງູກໍຫາກິນເນາະ. ໂອ້ຍ ຂ້າເວົ້າໄປບ່າວໄຊນີ້. ໂອ້ຍ ເວົ້າຄວາມຈິງນະ ບ່າວໄຊເຄີຍເຈີມາແລ້ວ ຢຽບງູນະ. ເຄີຍເຈີມາແລ້ວພີ່ນ້ອງ. ມັນບໍ່ມີໄຟແສງສະຫວ່າງໄປນີ້ບໍ່ບ້ານເຈົ້າ? ບໍ່ມີ ບໍ່ມີ ມືດຕຶບ ອອກຈາກເຮືອນຄືວ່າມືດຕຶບ. ເອົາ ຄືໜຶ່ງ ບໍ່ມີເລີຍແບບນີ້? ບໍ່ມີ ກ້າພູດໃຫ້ເຕັມປາກ ບໍ່ມີ ຄືປະເທດໄທແບບນີ້ ບໍ່ມີເລີຍ. ບໍ່ມີເລີຍ. ຟັນທົງເນາະວ່າບໍ່ມີແບບນີ້. ຟັນທົງເລີຍ ລ້ານເປີເຊັນ ບໍ່ມີ. ບໍ່ແມ່ນຮ້ອຍນີ້ ບໍ່ມີ ຮ້ອຍ ພັນ ໝື່ນນີ້ ຊິພັນແຫຼະ ຂາດກໍບໍ່ມີ. ນັ້ນແຫຼະ ປະເທດເຮົາກໍປະມານນີ້ແຫຼະພີ່ນ້ອງເນາະ. ເອົາ ສຳລັບຄລິບນີ້ເນາະ ຊິຈົບຄລິບບໍ່ສຳລັບຄລິບນີ້? ໂດຍ ສຳລັບຄລິບນີ້ເນາະ ຄືບ່າວໄຊໄດ້ມາເຫັນປະເທດໄທ ຄືຈັ່ງຊີ້ ທັນຄວາມສະໄໝພີ່ນ້ອງເນາະ. ນີ້ແຫຼະ ປະເທດໄທທີ່ວ່າເພິ່ນທັນສະໄໝ ຫຼືວ່າພັດທະນານີ້ແຫຼະ ຄືຈັ່ງຊີ້ແຫຼະພີ່ນ້ອງ. ພີ່ນ້ອງໄປຊອບຄລິບບ່າວໄຊ ຫຼືວ່າຢາກກົດໄລ ກົດແຊ ກົດຕິດຕາມບ່າວໄຊ ກໍຝາກແດ່ເດີພີ່ນ້ອງ. ເອົາ ບ່າວໄຊຈະຈົບຄລິບໄວ້ພຽງເທົ່ານີ້ ກາບຄຳວ່າສະບາຍດີ.